ສະບາຍດີເນາະ, ມື້ນີ້ຂ້ອຍຈະມາສອນວິທີການໃຊ້ໂປຣແກຣມ Civil 3D 2020 ເບື້ອງຕົ້ນເນາະ. ໂອເຄ ກ່ອນອື່ນໝົດແມ່ນເຮົາຕ້ອງເຂົ້າມາທີ່ ເຮົາຄລິກສະຕາດເລີຍກໍໄດ້ເນາະ, ຄລິກສະຕາດເລີຍ. ໂອເຄ ໃນກໍລະນີວ່າເຮົາຍັງບໍ່ທັນມີເທມເພລດຂອງເຮົາ, ເຮົາຄລິກໃສ່ສະຕາດເລີຍກໍໄດ້. ໂອເຄ ເມື່ອເຮົາເຂົ້າມາໃນໜ້າຕ່າງນີ້ແລ້ວເນາະ, ກ່ອນອື່ນໝົດແມ່ນເຮົາຕ້ອງເຂົ້າມາເຊັດຕິງ ແລ້ວກໍມາຄລິກຂວາ Drawing ບ່ອນນີ້ເນາະ, ຄລິກຂວາ ແລ້ວກໍຄລິກໃສ່ Edit Drawing Setting. ເຮົາເຂົ້າມາເຊັດຕິງໂຊນ, ເຊັດຕິງຫົວໜ່ວຍ, ເຊັດຕິງສະເກວ ໃຫ້ມັນຄົບ ຫຼືວ່າໃຫ້ມັນຖືກຕ້ອງ. ຕົວຢ່າງເຮົາຈະເຊັດຕິງໂຊນເນາະ, ຄືເຮົາຄລິກໃສ່ນີ້ ແລ້ວກໍເລື່ອນລົງມາຮອດ ເລື່ອນລົງມາຫາ WGS 84 Datum ເນາະ. ແລ້ວໂຕນີ້ແມ່ນເຮົາພິມຢູ່ແລ້ວກໍໄດ້, ເຮົາສາມາດເລື່ອນເບິ່ງຢູ່ໃນນີ້ກໍໄດ້. ຂ້ອຍຄິດວ່າພິມເອົາຢູ່ນີ້ງ່າຍກວ່າ. ໂອເຄ ຕົວຢ່າງຂ້ອຍຈະພິມໂຊນ 47 ເນາະ, 17 ແລ້ວກໍໂອເຄ. ຕໍ່ໄປແມ່ນເຮົາຈະນຳພອຍເຂົ້າມາເນາະ, ເຊິ່ງວ່າພອຍນີ້ເຮົາຕ້ອງສ້າງເປັນໄຟລ໌ CSV ກໍຄືເຮົາຈະຕ້ອງຕັ້ງເປັນໂຕນີ້ແມ່ນ PNEZD. ເຮົາຕ້ອງສ້າງໃຫ້ມັນຕົງຕາມນີ້ເນາະ, ເພາະວ່າເວລາເຮົາເຂົ້າໄປ Civil ເຮົາຈະເລືອກຖືກນະ. ເຮົາກໍເລື່ອນມາຄລິກໃສ່ Insert ແລ້ວກໍເລື່ອນລົງມາຄລິກໃສ່ທີ່ Points from File ແລ້ວກໍຄລິກໃສ່ເຄື່ອງໝາຍບວກບ່ອນນີ້ເນາະ, ແລ້ວກໍເລື່ອນໄປຫາອັນຊ່ອງບ່ອນທີ່ເຮົາເກັບໄຟລ໌ໄວ້, ແລ້ວກໍຄລິກໃສ່ໄຟລ໌ ຄລິກໃສ່ Open ເລີຍ. ແລ້ວກໍເລື່ອນລົງມາບ່ອນນີ້ເນາະ, ບ່ອນທີ່ເຮົາວ່າເປັນຫຍັງເຮົາຖືກຕັ້ງອັນຂໍ້ມູນໃນຕາລາງ Excel ເຮົານະ ໃຫ້ມັນຖືກວ່າ PNEZD. ເຮົາຄລິກໃສ່ PNEZD ເລີຍເນາະ. ຕໍ່ໄປນີ້ແມ່ນເຮົາຄລິກສ້າງກຣຸບ, ກຣຸບນີ້ ພອຍກຣຸບນີ້ແມ່ນເຮົາສາມາດສ້າງກ່ອນ ແລ້ວກໍເອົາພອຍເຂົ້າ ຫຼືວ່າເຮົາສາມາດເອົາພອຍເຂົ້າໄປແລ້ວ ສາມາດສ້າງນຳຫຼັງກໍໄດ້. ຕົວຢ່າງນີ້ຂ້ອຍຈະສ້າງກຣຸບເລີຍເນາະ. ໃນກໍລະນີວ່າໃນໄຟລ໌ Excel ຫັ້ນ ມັນເປັນໄຟລ໌ອັນລະດັບດິນທຳມະດາ ທີ່ວ່າບໍ່ມີຂໍ້ມູນອື່ນປົນນະ, ເຮົາສາມາດສ້າງຢູ່ບ່ອນນີ້ໄດ້ເລີຍເນາະ. ໂອເຄ ຕົວຢ່າງເຮົາຄລິກໃສ່ບ່ອນນີ້ເລີຍ ຖ້າເຮົາຢາກສ້າງ. ກໍຈະພິມວ່າໂຕໂປແລ້ວກັນເນາະ. ຄລິກໂອເຄ ຄລິກໂອເຄເລີຍເນາະ. ເມື່ອເອົາພອຍເຂົ້າມາແລ້ວ ຖ້າວ່າເຮົາບໍ່ເຫັນພອຍ ເຮົາກໍຄລິກໃສ່ Zoom Extend ນີ້ ນີ້ພອຍຂອງເຮົາມາແລ້ວເນາະ. ເມື່ອເຮົາພອຍເຂົ້າມາແລ້ວນີ້ ຕໍ່ໄປແມ່ນເຮົາຈະສ້າງໃຫ້ມັນເປັນ Contour ຫຼືວ່າສ້າງເປັນ Surface. ເຮົາມາຄລິກໃສ່ໂຕນີ້ເນາະ, ຄລິກໃສ່ໂຕນີ້ແລ້ວກໍເລື່ອນມາທີ່ ມັນມີຄຳວ່າ Surface ເຮົາກໍຄລິກໃສ່ ແລ້ວກໍຄລິກຂວາ ຫຼືວ່າ ແລ້ວກໍເລື່ອນລົງມາຄລິກໃສ່ Create Surface ຫຼືວ່າເຮົາສາມາດມາຄລິກໃສ່ຢູ່ບ່ອນ Home ແລ້ວກໍເລື່ອນລົງມາຄລິກໃສ່ Surface ແລ້ວກໍ Create Surface ເນາະ, ຄລິກໃສ່ເລີຍ. ແລ້ວກໍມາສ້າງຊື່ມັນ ຊື່ອັນຢູ່ບ່ອນ Name ນີ້. ຕົວຢ່າງຂ້ອຍຈະພິມວ່າ EG ໂຕນີ້ເປັນປະເພດຂອງເສັ້ນ. ຕົວຢ່າງຂ້ອຍເອົາຕາມມັນ default ເລີຍເນາະ. ໂອເຄ ແລ້ວເຮົາກໍຄລິກໃສ່ບ່ອນເຄື່ອງໝາຍບວກ ບ່ອນຢູ່ໜ້າ Surface ນີ້ເນາະ, ຄລິກໃສ່ drop down ລົງມາ ແລ້ວກໍຄລິກໃສ່ drop down ລົງມາອີກ ແລ້ວກໍຄລິກໃສ່ drop down ລົງມາອີກ. ມາເລື່ອນຫາຄຳວ່າ Point Group ຄລິກຂວາ ຄລິກ Add. ເມື່ອກີ້ນີ້ Point ນະ ເຮົາເອົາເຂົ້າມາຢູ່ໃນກຣຸບຂອງໂຕໂປ, ສະນັ້ນເຮົາຈຶ່ງຄລິກເລືອກໃສ່ກຣຸບຊື່ ຄລິກໃສ່ເນາະ ແລ້ວກໍຄລິກໂອເຄເລີຍ. ປຶບ ເນຍ ມາແລ້ວ. ໃນເມື່ອເຮົາໄດ້ເສັ້ນ Contour ມາແລ້ວ ເປັນ Point ເປັນຫຍັງນີ້ ເຮົາບໍ່ຕ້ອງການ ເຮົາກໍສາມາດປິດອອກໄດ້ ໂດຍການມາຄລິກໃສ່ບ່ອນໝາຍບວກ ຢູ່ຕົວໜ້າຂອງ Point Group ນີ້ເນາະ, ຄລິກໃສ່ເຄື່ອງໝາຍບວກ ແລ້ວກໍຄລິກໃສ່ບ່ອນຊື່ໂຕໂປ ຄລິກຂວາ ຄລິກໃສ່ Property ແລ້ວກໍເລື່ອນມາຢູ່ບ່ອນນີ້ເນາະ ບ່ອນ Point Style ນີ້ ມາປ່ຽນໃຫ້ມັນເປັນ None. ຢູ່ Point Label Style ກໍປ່ຽນໃຫ້ເປັນ None ເຊັ່ນກັນ, ກໍຄືເຮົາບໍ່ຕ້ອງການໂຊທັງ Label ບໍ່ຕ້ອງການໂຊທັງ Point ເນາະ. ຄລິກ Apply ເບິ່ງ ຄລິກໂອເຄເນາະ ຫາຍໄປແລ້ວ. ໃນເມື່ອເຮົາສ້າງໃຫ້ມັນເປັນ Contour ແລ້ວ ເຮົາຍັງສາມາດດັດແກ້ຄວາມຖີ່ຂອງ Contour ໄດ້ເນາະ ໂດຍການທີ່ເຮົາຄລິກໃສ່ເສັ້ນ Contour ຄລິກຂວາ ຫຼື ເລື່ອນມາຄລິກໃສ່ Edit Surface Style ແລ້ວກໍຄລິກເລື່ອນມາທີ່ Contour ແລ້ວກໍເລື່ອນລົງມາຕົວນີ້ເນາະ ເຄື່ອງໝາຍບອກບ່ອນນີ້ ກໍເລື່ອນລົງມາ ບ່ອນນີ້ 2 ແມັດ ເຮົາລອງປ່ຽນໃຫ້ມັນເປັນ 1 ແມັດເບິ່ງເນາະ ແລ້ວກໍ Apply ເບິ່ງ ເຮົາເຫັນວ່າຈະມີການປ່ຽນແປງ ມັນຈະເພີ່ມເສັ້ນຂຶ້ນ. ຕໍ່ມາເຮົາຢາກໃຫ້ມັນ smooth ບ່ອນທີ່ເສັ້ນ contour ບ່ອນທີ່ມັນຫັກ ບ່ອນມັນຫັກ ບ່ອນມັນໂຄ້ງ ເຮົາບໍ່ຢາກໃຫ້ມັນຫັກເປັນແຫຼມໆນະ ເຮົາກໍໃຫ້ມັນ smooth ໜ້ອຍໜຶ່ງ. ຄລິກເລືອກບ່ອນນີ້ ແລ້ວກໍມາປ່ຽນເປັນ True ເນາະ ຄລິກໂອເຄ.